ບາຍດີ ສະບາຍດີ. ອ້າວ ມື້ນີ້ມີເລື່ອງຫຍັງຊິມາເລົ່າ? ເລື່ອງໄອ້ເນາະ ເຂົາໄປໂຮງໝໍ ດູ ເລື່ອງຫຍັງເກາະ? ເລື່ອງຫຍັງ? ເລື່ອງຫຍັງ? ເລົ່າ ຊື່ຫຍັງ? ຊື່ອາເລັກ. ຊິເລົ່າເລື່ອງໃຜ? ອາເລັກ ຊັນໂຕສເນາະ. ເອົາ ເລົ່າມາເລີຍ. ມີມື້ໜຶ່ງ ໄອ້ແຊມ ລາວໄດ້ນອນທັບໂທລະສັບລາວ ໂທລະສັບເຄື່ອງນັ້ນຄືໄອໂຟນ. ກະດູກເຂົ້າໄປ ຕາຍທັງກົມ. ຕາຍທັງກົມ. ຜູ້ຊາຍ ຜູ້ຊາຍ. ເດ້ ມັນເລົ່າໄປເລີຍ ມັນເລົ່າໄປເລີຍ ເລົ່າແບບຕະຫຼົກແຕ່ນະ ບໍ່ຕ້ອງຕັດ ຕ້ອງ ຜູ້ຊາຍຕາຍທັງກົມ. ເອົາ ເລົ່າໄປ. ໄດ້ເສຍຊີວິດລົງໄປໃນມື້ວັນທີ 5 ເດືອນ 6. ຕາຍບໍ່ນີ້? ເສຍຊີວິດນີ້ມັນຕາຍບໍ່ນີ້? ໂອ້ ຊີວິດລົງດ້ວຍໂທລະສັບ. ໂທລະສັບໄອໂຟນເນາະ. ໄອໂຟນຫຍັງ? ໄອໂຟນ 1 12 7. ໄອໂຟນ 7 ເນາະ. ໄດ້ດູດເຂົ້າໄປທີ່ກາງອົກລາວ. ຈາກນັ້ນລາວກໍມີອາການແບບຊັອກ. ຕາຍແລ້ວຊັອກ. ເລົ່າມາ ເລົ່າມາ. ແລ້ວກໍກ່ອນລາວຈະຕາຍ ນ້ອງເຂີຍລາວໄດ້ເລົ່າວ່າ ລາວເດີນ ລາວຍ່າງຜ່ານໜ້າຫ້ອງຄົນທີ່ຊື່ແຊມ ໄດ້ຍິນສຽງ ຄິດວ່າສຽງໂຟນ ມື້ເຊົ້າ ນ້ອງສາວລາວກໍໄດ້ເຂົ້າໄປປຸກໃນຫ້ອງ ໃຫ້ຕົວເອງນອນຄວ່ຳໜ້າ. ໂອ້ ຂົນລຸກເລີຍນີ້. ໂທລະສັບຕົນເອງຢູ່. ຂົນລຸກເລີຍ ຂົນລຸກເລີຍ. ຄັບ. ຈາກນັ້ນ ຜ່ານໄປ 3 ມື້ ເຈົ້າກໍໄດ້ບັງສະກຸນ. ຜ່ານໄປ ເປັນຈັ່ງໃດລະ? ເປັນຈັ່ງໃດ? ບັງຫຍັງເກາະ? ສະກຸນຄັບ. ເອົາຫຍັງໄປບັງ? ເອົາເຄື່ອງໂທລະທັດ. ເຄື່ອງ. ໂອ້ ລາວຍັງຊິເບິ່ງໂທລະທັດຢູ່ອັນນີ້ ລາວຕາຍແລ້ວ. ເບິ່ງ ແລ້ວກໍມີໂທລະສັບໄອໂຟນ 7 ພລັສເຄື່ອງໜຶ່ງ ແລ້ວກໍນັ່ງຮ້ານ ເພື່ອທີ່ຈະເອົາໄປລົງນະລົກນຳນັ່ງຮ້ານ. ໄງຕໍ່? ແລ້ວກໍຜ່ານໄປພາຍໃນເຄິ່ງຊົ່ວໂມງ ມີເດັກຊາຍຄົນໜຶ່ງທີ່ຊື່ວ່າອາເລັກ ຊານໂຕສ. ອາເລັກ ຊານໂຕສ ເປັນຄົນ ແມ່ນໆ ຄົນບຣາຊິວຫວາ ອາເລັກ ຊານໂຕສນີ້? ເປັນກຳພູຊາ ຄົນຄົນນັ້ນກໍຄືໂຕຂອງຂ້ອຍເອງ. ໂອ້ ເປັນເລື່ອງທີ່ໜ້າກົວເລີຍທີດຽວ. ຈາກຕົນເອງເລີຍເນາະ ປະສົບການຕົນເອງຈິງເລີຍ. ເອີຍ ຂົນໜາວລຸກເລີຍ. ຂ້ອຍກໍໄດ້ໃຊ້ຂ້ອຍອອກໄປຊື້ແປ້ງຊູລົດ. ແປ້ງນົວຊູລົດເນາະ. ແປ້ງນົວ ແປ້ງນົວ ແລະ ຊູລົດ. ເຮັດຫຍັງກິນ? ເຮັດຫຍັງກິນ? ຊື້ເຮັດຫຍັງກິນ? ຫຶ? ເອີ ໂອ້ ກິນແຊບບໍ່? ອຸ້ຍ ມວຍເລີຍ. ໂອ້ ແລ້ວກໍຂີ່ອອກໄປໄດ້ຮອດໜ້າວັດ ກໍແປກໃຈ ໂອ້ ມື້ນີ້ບໍ່ເຂົາເຈົ້າມາບັງສະກຸນໃຫ້ອ້າຍແຊມ. ແລ້ວກໍໄປຊື້ແປ້ງນົວກັບຄືນມາແລ້ວ ມັນຊິຢູ່ຫົວມຸມໂຄ້ງວັດຂ້າງສາມຫຼ່ຽມ. ນ້ອງ ເຫັນຈະໆເລີຍ ແຊມນັ້ນແລ່ນມາ ແລ່ນຕົງມາຫານ້ອງ ແລ້ວລາວກໍແລ່ນເຂົ້າຊ້າຍ ໂຕລາວຫັ້ນ ແລ່ນຕັດເຂົ້າຊ້າຍ ເມື່ອລາວເປັນເມສຊີແຖວນີ້ ແລ່ນຕັດເຂົ້າຊ້າຍແລ້ວຍິງເຂົ້າຕິວ່າ ໂຕລາວຫັ້ນແລ່ນເຂົ້າໄປໃນປະຕູລະ. ອາການເປັນ ຮູ້ສຶກຈັ່ງໃດອາການ? ກໍຄືຖືກຈານເປົ່າ. ຫຶ? ຈານແນວໃດ? ຫຼວງປູ່ໃນຫ້ອງດວງວິນຍານລາວມາແລ້ວ ເພື່ອຈະຮັບບັງສະກຸນ ຂອງເຄື່ອງຮັບ ຂອງທີ່ເຂົາເຈົ້າບັງໄປໃຫ້ລາວເນາະ. ເດັກຊາຍ ເດັກຊານໂຕດ ອາເລັກຊານໂຕດ ເຫັນລາວ ລູກເຄິ່ງ ລູກເຄິ່ງບໍ່ນີ້ ອາເລັກຊານໂຕດ? ແມ່ນ ລູກເຄິ່ງ. ເຄິ່ງທາງໃດ? ພໍ່ເປັນຄົນອາຟຣິກາ. ອາຟຣິກາເນາະ. ແມ່ເດ? ແມ່ນູນເຢດ. ແມ່ນູນເຢດ. ຈັ່ງໃດຕໍ່ບັດນີ້? ນ້ອງອາເລັກກໍໄດ້ເຫັນລາວເຕັມໂຕ. ນ້ອງໄດ້ເລົ່າວ່າ ເຫັນແບບແລ່ນມາ ແລ່ນລ້ຽວຊ້າຍໄປ ແຕ່ວ່າໂຕເຂົ້າໄປແລ້ວ. ຫຶ? ແຕ່ວ່າຫົວຄໍຫັ້ນຍືດມາເບິ່ງ ສ່ອງຍິ້ມ. ເປັນທະລຸຊ່ອງເຂົ້າໄປໃສ? ທະລຸຊ່ອງເຂົ້າໄປໃນຊິມໂບດ. ຊິມໂບດ ວັດ ໃນວັດ ໃນວັດຫັ້ນຫວາ? ແມ່ນໆ ໃນວັດທີ່ມີໄອ້ໂລນຢູ່ຫຼາຍຄົນ ໄອ້ໂຕ ໄອ້ໂອມ. ຫຼັງຈາກນັ້ນ ນ້ອງຄົນທີ່ຊື່ເລັກກໍໄດ້ກັບບ້ານໄປ ໄປເຫັນຄັ້ງທີສອງ ຍ່າງເອົາ ລອບນີ້ ຍ່າງແຫ່ນຕີນໄກ່ຢູ່. ນ້ອງສະເດັດຄົນນັ້ນກໍເອະໃຈວ່າແມ່ນໃຜມາຍ່າງຄົນດຽວ ເສື້ອຜ້າບໍ່ໃສ່. ກິລາໂຕດຽວ ປອກແປ້ງ ແລ້ວກໍໄດ້ຄຸ້ນໆ ເບິ່ງຈາກຂ້າງໆ ກໍໄດ້ເຫັນເປັນຮ່າງເງົາຄົນ. ຮ່າງເງົາຄົນ. ແມ່ນຄັບ ຮ່າງເງົາຄົນ ແຕ່ວ່າຂາລອຍ ຍ່າງລອຍພື້ນ. ຍ່າງລອຍພື້ນ. ຍ່າງຢູ່ອາກາດ. ລາວກໍເຫັນ ນັ້ນມັນຄືຜູ້ໃດ? ລາວກໍໄດ້ຮ້ອງຖາມໄປວ່າ ໄປຫຍັງມານໍ? ຫຼັງຈາກນັ້ນລາວກໍໄດ້ຊັອກໄປໜຶ່ງເລີຍ ໄປຮັບເຄື່ອງຈາກວັດມາເມື່ອກີ້. ໂອ້ ຂົນໜາວລຸກເລີຍ. ແລ້ວນ້ອງຄົນນັ້ນກໍໄດ້ຊັອກຕາຄ້າງເລີຍ ແລ້ວກໍຜ່ານໄປ 3 ຊົ່ວໂມງ ຫຼັງຈາກໄປຟື້ນຢູ່ໂຮງບານ ຕື່ນຂຶ້ນມາກໍໄດ້ກັບບ້ານລະ ພໍໄດ້ກັບບ້ານມາ ເດີນຢູ່ໜ້າເລີຍ ໜ້າບ້ານລາວເລີຍ ລາວປີນໄປເກົ່າ ແຕ່ວ່າລອບນີ້ມີປີກ. ມີປີກ ສອງມື ນົກວ່າຄືຫຍັງ? ຂ້າງຂວາແມ່ນຕີນ ຊ້າຍແມ່ນປີກ. ຂວາແມ່ນຕີນ. ແມ່ນແລ້ວ ລາວກໍໄດ້ຮ້ອງ ມາເດີກິນເຂົ້າ. ໃຜຮ້ອງກິນເຂົ້າ? ອ້າຍແຊມ ຜູ້ທີ່ເສຍຊີວິດໄປ. ແລ້ວພໍຂ້ອຍເຫັນຄົນແລກ ລາວກໍໄດ້ຊັອກ ແລະ ຕົກຕະລຶງກັບການເຫັນຜີຄັ້ງແລກຂອງລາວ. ໂອ້. ອອກຊື່ໆມາ ທອງໄຊໃຈເດັດ. ທອງໄຊໃຈເດັດ. ທອງໄຊໃຈເດັດ ນາມສັ້ນໆຄືບັກເຕ້ຍ. ດຽວອະນຸຍາດຂໍກິນນ້ຳໜຶ່ງ. ຂອບໃຈທີ່ໂທເຂົ້າມາລາຍການ The Joke Radio ເດີ.